ເຂົາເຈົ້າສຳພາດເນາະ ໄປເກົາຫຼີ. ວຽງຈັນ ໃກ້. ວຽກລະດູການພີ່ນ້ອງ ວຽກລະດູການແບບໄປໄລຍະສັ້ນພີ່ນ້ອງ ໄປປະມານ ສະບາຍດີເນາະພີ່ນ້ອງເນາະ ມື້ນີ້ມາພົບກັບຊ່ອງບ້ານນາ Channel ຄືເກົ່າພີ່ນ້ອງ. ຄລິບນີ້ຊິພາພີ່ນ້ອງເຂົ້າໄປປາກເຊເນາະ ແລ້ວກະອອກໄປທາງນະຄອນຫຼວງວຽງຈັນເດ້ເນາະ. ພາພີ່ນ້ອງໄປເບິ່ງແບບເຂົາເຈົ້າສຳພາດເນາະ ໄປເກົາຫຼີ ເຮົາກະລອງໄປສຳພາດເບິ່ງເນາະ ແລ້ວກະໄປກວດສຸຂະພາບເລີຍຈັ່ງຊີ້ເນາະ ວ່າຊິຜ່ານບໍ່ຜ່ານ ຫຼືເປັນແນວໃດເນາະ. ມາລໍລຸ້ນລໍຊົມນຳກັນເນາະ. ຊ່ວງນີ້ທາງບ້ານເຮົາກະເປັນແບບວຽກລະດູການພີ່ນ້ອງ ວຽກລະດູການແບບໄປໄລຍະສັ້ນພີ່ນ້ອງ ໄປປະມານ 5 ເດືອນຫາ 8 ເດືອນເນາະ. ເຮົາກະລອງແບບສຳພາດໄປກັບເຂົາເຈົ້າເບິ່ງເນາະ ວ່າຊິຜ່ານຫຼືບໍ່ເນາະ. ມາລຸ້ນນຳກັນພີ່ນ້ອງເນາະ. ໄປທາງ ກທມ ກໍໄປແຫຼະເນາະ ລອງໄປເກົາຫຼີເບິ່ງເນາະ. ຄັນເຮົາບໍ່ຜ່ານກະຂຶ້ນໄປເຈີກັນຢູ່ ກທມ ຄືເກົ່າພີ່ນ້ອງເນາະ. ໄປພີ່ນ້ອງ ລໍລຸ້ນນຳກັນເນາະ. ຕອນນີ້ເຮົາກຳລັງເດີນທາງໄປເນາະ. ຕອນນີ້ເຮົາຢູ່ທີ່ຈຳປາສັກພີ່ນ້ອງ. ດຽວເຂົ້າໄປທາງປາກເຊນຳກັນພີ່ນ້ອງເນາະ. ປາກເຊ ແລ້ວກໍໄປນະຄອນຫຼວງວຽງຈັນເລີຍ ແລ້ວກໍກັບມາບ້ານຄືເກົ່າພີ່ນ້ອງເນາະ. ໄປປະມານ ໄປຕອນແລງ ປະມານ 4 ໂມງເນາະ 4 ໂມງມື້ນີ້ 4 ໂມງເຢັນພີ່ນ້ອງ. ແລ້ວໄປຮອດ ໄປກວດອີ່ຫຍັງແລ້ວ ເຮົາກໍກັບ ຕີກັບເລີຍເນາະ. ກໍປະມານ ມື້ນີ້ວັນສຸກເນາະ ປະມານວັນຈັນພຸ້ນແຫຼະ ຮອດທາງຈຳປາສັກຄືເກົ່າພີ່ນ້ອງ. ໄປ ດຽວເຂົ້າໄປທາງປາກເຊນຳກັນເນາະ ໄປເບິ່ງບັນຍາກາດນຳກັນວ່າມື້ນີ້ຄົນຊິຫຼາຍຫຼືບໍ່ເນາະ. ໄປພີ່ນ້ອງ ໄປລໍລຸ້ນນຳກັນເລີຍ ໄປ. ໄປເນາະພີ່ນ້ອງເນາະ ອອກເດີນທາງລໍລຸ້ນນຳກັນພີ່ນ້ອງ ວ່າເຮົາໄປຮອດຊິເປັນຈັ່ງໃດ ເປັນແນວໃດເນາະພີ່ນ້ອງເນາະ. ຕອນນີ້ເຮົາຍັງຢູ່ຈຳປາສັກ ເຮົາກຳລັງຊິເດີນທາງເຂົ້າປາກເຊພີ່ນ້ອງເນາະ. ບັນຍາກາດຈຳປາສັກກະສວຍງາມພີ່ນ້ອງເນາະ ເພາະວ່າມັນຕິດພູພີ່ນ້ອງເອີຍ ສວຍງາມຂະໜາດ. ອອກເດີນທາງໄປນຳກັນພີ່ນ້ອງ ບັນຍາກາດຊ່ວງນີ້ດີຂະໜາດພີ່ນ້ອງເນາະ. ບັນຍາກາດເຊົ້າໆ 8 9 ໂມງ ແດດອ່ອນໆ ພີ່ນ້ອງເອີຍ ອອກໄປນຳກັນ. ທີ່ຈິງແລ້ວກໍບໍ່ມີໃຜຢາກອອກຈາກບ້ານດອກເນາະພີ່ນ້ອງເນາະ ຍ້ອນຄວາມຈຳເປັນພີ່ນ້ອງ ໄປຫາເງິນຫາຄຳເນາະ ມາຕັ້ງຫຼັກຢູ່ບ້ານເຮົາ. ບ້ານເຮົາມັນກະສຸດຍອດເດ້ພີ່ນ້ອງເອີຍ ບໍ່ມີໃຜຈາກບ້ານດອກເນາະ ຍ້ອນຄວາມຈຳເປັນວ່າຂາດແຄນທາງດ້ານການເງິນພີ່ນ້ອງ. ເຮົາໄດ້ເງິນມາກໍພໍໄດ້ຕັ້ງຫຼັກຢູ່ບ້ານເຮົາ ກໍມີຄວາມສຸກເດ້ພີ່ນ້ອງເອີຍ. ຊ່ວງນີ້ກໍອົດທົນສູ້ໄປກ່ອນເນາະ. ພາຍຕອນນີ້ຕັດພາບມາກໍຮອດທາງປາກເຊພີ່ນ້ອງເນາະ ຮອດຄັນແຍງພີ່ນ້ອງເອີຍ. ມາເບິ່ງບ້ານຄັນແຍງນຳກັນພີ່ນ້ອງເນາະ ເບິ່ງພູສະເດົາພີ່ນ້ອງ ເຫັນບໍ່ຂ້າງໜ້າພີ່ນ້ອງ. ສຳລັບພີ່ນ້ອງມາຊິເຫັນພະໃຫຍ່ເນາະ ສວຍງາມເນາະພີ່ນ້ອງ. ຂຶ້ນໄປທາງພູສະເດົາ ດຽວເຫັນມຸມປາກເຊສວຍງາມເດີພີ່ນ້ອງ. ໄປ ດຽວເຮົາຊິພາໄປເບິ່ງຂົວປາກເຊພີ່ນ້ອງ ຂົວຂ້າມແມ່ນ້ຳຂອງເນາະ ຂອງ ສປປ ລາວ ວ່າຊິເປັນແນວໃດພີ່ນ້ອງ. ບອກໄດ້ເລີຍວ່າສວຍງາມຄືກັນເນາະພີ່ນ້ອງເນາະ. ໄປ ດຽວພາພີ່ນ້ອງຮັບຊົມໄປນຳກັນເລື້ອຍໆ ພີ່ນ້ອງ. ຊ່ວງນີ້ຢູ່ບ້ານເຮົາກໍບໍ່ຄ່ອຍໄດ້ເຮັດຫຍັງພີ່ນ້ອງ ຫາຢູ່ຫາກິນຄືເກົ່າເນາະ. ແຕ່ມື້ນີ້ຊິພາພີ່ນ້ອງອອກມາຢູ່ໃນເມືອງແດ່ຈັກໜ່ອຍວ່າຊັ້ນເນາະ ແຕ່ກໍຍັງຢູ່ ສປປ ລາວ ຄືເກົ່າພີ່ນ້ອງເນາະ. ຄັນເຮົາໄດ້ໄປທາງພຸ້ນກໍຊິຖ່າຍໃຫ້ພີ່ນ້ອງໄດ້ເບິ່ງເລື້ອຍໆ ພີ່ນ້ອງເອີຍ ວ່າທາງນັ້ນບັນຍາກາດເປັນແນວໃດເນາະ. ແຕ່ເບິ່ງຄລິບເຂົາເຈົ້າບອກວ່າໜາວເນາະພີ່ນ້ອງເນາະ ທາງນັ້ນບອກວ່າໜາວແຮງ ຫິມະຕົກພີ່ນ້ອງເອີຍ. ໄປ ຕອນນີ້ກໍເປັນຂົວປາກເຊເນາະພີ່ນ້ອງເນາະ ສວຍງາມເນາະພີ່ນ້ອງ. ໄປຊົມນຳກັນເດີ. ເຊພີ່ນ້ອງ. ເຂົ້າມາປາກເຊເນາະ ລໍຖ້າຂຶ້ນໄປທາງນະຄອນຫຼວງວຽງຈັນວ່າຊັ້ນ. ເອົາລະພີ່ນ້ອງເນາະ ຕອນນີ້ເຮົາກໍເຂົ້າມາຫ້ອງການເຂົາເຈົ້າເນາະ ຄົນກໍຖືວ່າເຂົ້າມາຫຼາຍພີ່ນ້ອງເນາະ ເພາະວ່າໃຜກໍຢາກເດີນທາງໄປທາງຝັ່ງນັ້ນ ເພາະວ່າເງິນເຂົາເຈົ້າດີເນາະພີ່ນ້ອງເນາະ ກໍເລີຍມີຄົນຢາກໄປຫຼາຍຈັ່ງຊີ້ພີ່ນ້ອງ. ນີ້ບັນຍາກາດອ້າຍນ້ອງຊາວລາວເຮົາຊິເດີນທາງໄປເກົາຫຼີເນາະພີ່ນ້ອງເນາະ ເບິ່ງບັນຍາກາດໄປນຳກັນເລື້ອຍໆ ພີ່ນ້ອງເອີຍ ບ້ານເຮົາ. ຕັດພາບມາຕອນນີ້ ຫຼັງຈາກເຂົາເຈົ້າຝຶກອົບຮົມແລ້ວເນາະ ເຮົາກໍຂຶ້ນລົດທົວພີ່ນ້ອງເນາະ. ຕອນນີ້ກໍເປັນເວລາປະມານ 4 ໂມງເຢັນ ຫຼືວ່າ 4 ໂມງແລງພີ່ນ້ອງເນາະ. ໄປຮັບຊົມໄປນຳກັນເລີຍ. ຕອນນີ້ເປັນເວລາທີ່ເຮົາເດີນທາງໄປກວດສຸຂະພາບເນາະພີ່ນ້ອງເນາະ ເພື່ອຊິເດີນທາງໄປທາງນັ້ນກໍກວດຫຼາຍຢ່າງພີ່ນ້ອງເອີຍ ກວດປອດ ກວດສຸຂະພາບ ກວດທຸກຢ່າງເລີຍພີ່ນ້ອງເນາະ ກວດຍ່ຽວ ກວດອີ່ຫຍັງ ກວດທຸກຢ່າງເລີຍ. ບັນຍາກາດທີ່ເຮົາຊິໄປເນາະພີ່ນ້ອງເນາະ ສຳລັບຄັນຜູ້ໃດທີ່ໄດ້ໄປກໍສູ້ໆເນາະພີ່ນ້ອງເນາະ ເພາະວ່າທາງເຮົາກໍເປັນກຳລັງໃຈໃຫ້ເນາະພີ່ນ້ອງເນາະ. ຈັ່ງໃດກໍສູ້ໆໄປນຳກັນ ແລ້ວກໍອົດທົນພີ່ນ້ອງເນາະ ຈົນຮອດວັນເດືອນປີທີ່ເຮົາກັບມາພຸ້ນແຫຼະພີ່ນ້ອງເອີຍ. ໄປເນາະ ຕອນນີ້ເຮົາກໍຮອດນາປົງພີ່ນ້ອງເອີຍ ເຫຼົ້າຂາວເມືອງໂຂງ ດຳບົງ ສາລະວັນເນາະ. ຕອນນີ້ເຮົາກຳລັງແວ່ກິນເຂົ້າຢູ່ນາປົງພີ່ນ້ອງ ດຽວເຮົາຊິອອກເດີນທາງຕໍ່ເລີຍເນາະ ຫຼັງຈາກເຮົາກິນເຂົ້າແລ້ວພີ່ນ້ອງ. ໄປເນາະພີ່ນ້ອງເນາະ ຕັດພາບມາຕອນນີ້ເຮົາກໍຮອດນະຄອນຫຼວງວຽງຈັນເນາະ. ໃຊ້ເວລາຢູ່ປະມານ 10 ກວ່າຊົ່ວໂມງພີ່ນ້ອງເອີຍ ຂີ່ລົດເນາະ. ຖະໜົນຫົນທາງກະ ເຂົາເຈົ້າກໍຍັງສ້ອມແປງຢູ່ ກໍເລີຍເຮັດໃຫ້ເວລາລ່າຊ້າມາເນາະ. ບັນຍາກາດນະຄອນຫຼວງພີ່ນ້ອງ ເປັນຄັ້ງແລກທີ່ເຮົາໄດ້ມາພີ່ນ້ອງເອີຍ ກໍເລີຍຖ່າຍບັນຍາກາດໃຫ້ພີ່ນ້ອງໄດ້ເບິ່ງເນາະ. ນີ້ເບິ່ງໄປພ້ອມກັນພີ່ນ້ອງເອີຍ ບັນຍາກາດຍາມເຊົ້າໆເນາະ ທີ່ນະຄອນຫຼວງ. ບັນຍາກາດທາງ ສປປ ລາວ ເຮົາກໍເຢັນຂະໜາດພີ່ນ້ອງເອີຍ ທາງຝັ່ງໄທເດ້ພີ່ນ້ອງ ຍັງໜາວຍັງເຢັນຢູ່ພີ່ນ້ອງ. ທາງນີ້ຖືວ່າໜາວແຮງເນາະພີ່ນ້ອງ 15 16 ອົງສາພີ່ນ້ອງ. ໄປເນາະພີ່ນ້ອງເນາະ ຕອນນີ້ເຮົາກໍຮອດບ່ອນກວດພະຍາດແລ້ວເນາະ ລົດທົວເຂົາເຈົ້າກໍຈອດໃຫ້ ດຽວເຮົາຊິຍ່າງເຂົ້າໄປຂ້າງໃນເລີຍເນາະ. ນີ້ເນາະພີ່ນ້ອງເນາະ ຕອນນີ້ເຮົາກໍຍ່າງເຂົ້າໄປຂ້າງໃນພີ່ນ້ອງເນາະ ຄົນກໍຖືວ່າມາຫຼາຍເດ້ພີ່ນ້ອງເນາະ ປະມານ 100 ກວ່າຄົນພີ່ນ້ອງ. ເຂົາເອົາ 300 ກວ່າຄົນພີ່ນ້ອງ ແຕ່ວ່າໄປຄົນລະງວດພີ່ນ້ອງເອີຍ. ບໍ່ຮູ້ວ່າໄປພຸ້ນຊິເປັນແນວໃດເນາະ ຈັ່ງໃດຄັນໄດ້ໄປແລ້ວກໍສູ້ໆເອົາແຫຼະພີ່ນ້ອງເນາະ ເພາະວ່າມາທາງບ້ານເຮົາກໍບໍ່ມີຫຍັງເດ້ ເຮົາກໍຕ້ອງໄດ້ສູ້ເອົາພີ່ນ້ອງເອີຍ. ນີ້ບັນຍາກາດພາຍໃນທີ່ເຮົາຊິມາກວດເນາະພີ່ນ້ອງເນາະ ບອກໄດ້ເລີຍວ່າຕອນຊິເຂົ້າກວດຖືວ່າຕື່ນເຕັ້ນຫຼາຍພີ່ນ້ອງ. ນີ້ທີມງານເຮົາກໍມາຫຼາຍຄົນເນາະ ບັນຍາກາດເຊົ້າໆກໍຊິເປັນປະມານນີ້ແຫຼະພີ່ນ້ອງເນາະ. ພາບບໍ່ແຈ້ງອີ່ຫຍັງກໍຂໍໂທດຂໍອະໄພນຳເດີພີ່ນ້ອງເດີ. ດຽວມາຊົມໄປນຳກັນເລື້ອຍໆພີ່ນ້ອງ. ນີ້ທີມງານເຮົາກໍຕໍ່ຄິວພີ່ນ້ອງເນາະ ເສື້ອທາງບໍລິສັດເຮົາກໍໃຫ້ເນາະພີ່ນ້ອງ. ນີ້ເຂົາເຈົ້າກຳລັງເຊັກລາຍຊື່ຢູ່ເນາະພີ່ນ້ອງເນາະ. ບ່ອນໂຮງໝໍທີ່ເຮົາໄປກໍຖືວ່າຕິດກັບຕະຫຼາດນີ້ພີ່ນ້ອງ ພາບຢູ່ໃນຕະຫຼາດເນາະ. ໂອ້ ຂໍອະໄພນຳເນາະ ເບິ່ງຂີ້ພີ່ນ້ອງເອີຍ ພາບຢູ່ໃນຕະຫຼາດພີ່ນ້ອງເອີຍ ຢູ່ໃກ້ໆກັບໂຮງໝໍທີ່ເຮົາໄປກວດສຸຂະພາບພີ່ນ້ອງ. ຄັ້ງແລກທີ່ເຮົາໄດ້ມານະຄອນຫຼວງນີ້ ຜູ້ທີ່ເຂົາແບບກວດອີ່ຫຍັງແລ້ວກໍມາເຊັກລາຍຊື່ກັນອີກຄັ້ງພີ່ນ້ອງ. ຕອນນີ້ເຮົາກວດແລ້ວແຫຼະພີ່ນ້ອງເນາະ ເຮົາກໍຊິອອກມາຍ່າງຫຼິ້ນຈັກໜ້ອຍໜຶ່ງພີ່ນ້ອງເນາະ. ໄປເບິ່ງໄປນຳກັນ ໃກ້ແທ້ ມີຕື່ນມາອີກເນາະ ເດັກນ້ອຍພີ່ນ້ອງເອີຍ. ເອົາເນາະ ຕອນນີ້ທີມງານເຮົາກໍມາຊື້ຂະໜົມຫູຊ້າງເນາະພີ່ນ້ອງເນາະ. ແຜ່ນໃຫຍ່ໆແນວນີ້ ທາງບ້ານເຮົາເອີ້ນຂະໜົມຫູຊ້າງພີ່ນ້ອງ. ທາງບ້ານພີ່ນ້ອງທາງຝັ່ງໄທມີຢູ່ບໍ່ພີ່ນ້ອງເນາະ? ທາງນີ້ຫຼາຍຂະໜາດພີ່ນ້ອງເອີຍ. ໄປພີ່ນ້ອງເນາະ ຕອນນີ້ເຮົາຍ່າງລໍສັກພັກແລ້ວ ກໍໄດ້ເວລາລົດເຂົາເຈົ້າອອກແລ້ວ. ດຽວເຮົາຊິພາພີ່ນ້ອງກັບທາງປາກເຊຄືເກົ່າພີ່ນ້ອງເນາະ. ພາບຕັດໄວປານໂກຫົກເນາະພີ່ນ້ອງເນາະ. ສຳລັບເຮົາທີ່ຖ້າ ໂອ້ ຖືວ່າດົນຂະໜາດພີ່ນ້ອງເອີຍ. ມື້ໜຶ່ງສອງຄືນ ກັບອີກຄືນໜຶ່ງ ໂອ້ ພີ່ນ້ອງ ດົນຂະໜາດພີ່ນ້ອງ. ນີ້ບັນຍາກາດທາງນະຄອນຫຼວງ ດຽວຖ່າຍໃຫ້ພີ່ນ້ອງໄດ້ເບິ່ງເນາະ. ໄປເບິ່ງນຳກັນເດີພີ່ນ້ອງ ວ່າບ້ານເມືອງເຂົາຊິເປັນແນວໃດເນາະພີ່ນ້ອງ. ໄປເນາະພີ່ນ້ອງເນາະ ຕອນນີ້ເຮົາກະແວະເຂົ້າຫ້ອງນ້ຳຫ້ອງໃນພີ່ນ້ອງເນາະ. ບໍ່ແມ່ນຫ້ອງນ້ຳຫ້ອງໃນແບບຢູ່ປ້ຳເນາະພີ່ນ້ອງເນາະ ທາງພວກເຮົາແວະປ່າເລີຍເນາະ ທີມງານເຮົານີ້ ປ່າສວນຢາງພາລາ. ຕັດພາບມາຕອນນີ້ກະຄ່ຳມືດເນາະ ທີມງານນີ້ກະມາເບິ່ງໄວລຸ້ນແບບເຂົາເຈົ້າເຕັ້ນຈັ່ງຊີ້ນະພີ່ນ້ອງເນາະ ແບບວ່າເຂົາເຈົ້າເມົາບໍ່ ຫຼືແນວໃດ ດຽວມາເບິ່ງນຳກັນນີ້ພີ່ນ້ອງເນາະ. ມາເບິ່ງເຂົາເຕັ້ນໄດ້ເນາະ. ໄປພີ່ນ້ອງ ຫຼັງຈາກເບິ່ງເຂົາເຕັ້ນແລ້ວ ເຮົາກະຕັດພາບມາກະຮອດປາກເຊເລີຍເນາະ. ໂອ້ຍ ທີ່ຈິງນັ່ງລົດຈົນເມື່ອຍພີ່ນ້ອງເອີຍ. ໄປພີ່ນ້ອງ ຄລິບນີ້ກະຊິມີສ່ຳນີ້ເນາະ ຈົບພຽງສ່ຳນີ້ພີ່ນ້ອງ. ສຳລັບທ່ານໃດທີ່ຢາກໄປກະສາມາດຕິດຕໍ່ຫາໄດ້ເນາະພີ່ນ້ອງເນາະ ສອບຖາມຂໍ້ມູນໄດ້ເພີ່ມເຕີມທີ່ໃຕ້ຄອມເມັນນີ້ເລີຍເນາະພີ່ນ້ອງເນາະ. ກັບບ້ານດ້ວຍຄວາມສະຫວັດດີພາບເນາະ ຂໍໃຫ້ທຸກຄົນໂຊກດີເນາະ. ຫວັງວ່າເຮົາຊິຜ່ານໄປນຳກັນເນາະພີ່ນ້ອງເນາະ. ໄປ ເປັນຈັ່ງໃດກະໃຫ້ຜ່ານໄປນຳກັນ ສູ້ໆໄປນຳກັນເນາະ ຄັນວ່າເຮົາຜ່ານແລ້ວພີ່ນ້ອງ ໄປ.